ໃນປັດຈຸບັນ ຂະບວນການຄ້າມະນຸດໃນລາວກັບມາຮຸນແຮງເພີ່ມຂຶ້ນ ແລະ ຂ່າວອອກມາລ່າສຸດກໍຄືເຈົ້າໜ້າທີ່ຕຳຫຼວດໄດ້ບຸກເຂົ້າໄປຈັບຂະບວນການອຸ້ມບຸນໃຫ້ກັບຄົນຕ່າງປະເທດຈຳນວນ 21 ຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຄ້າມະນຸດ ທີ່ນັບວັນກັບມາຮຸນແຮງຍິ່ງຂຶ້ນ, ເຊິ່ງວ່າກ່ອນໜ້ານີ້ໄດ້ຮັບການປາບປາມໄປຄ່ອນຂ້າງທີ່ຈະຫຼາຍ, ແຕ່ວ່າຫຼັງໆມານີ້ມັນເນື່ອງດ້ວຍຫຼາຍປັດໄຈທີ່ເຮັດໃຫ້ຄົນຕັດສິນໃຈເຂົ້າຮ່ວມຂະບວນການຄ້າມະນຸດ, ໂດຍສະເພາະເລື່ອງຂອງການອຸ້ມບຸນນີ້ຍິ່ງມີຫຼາຍເພີ່ມຂຶ້ນເນາະ, ເຊິ່ງວ່ານີ້ເປັນສິ່ງທີ່ໜ້າຫ່ວງຫຼາຍສຳລັບຍິງສາວຂອງຄົນລາວເນາະ ທີ່ວ່າອາຍຸຫາກະ 10 ປາຍປີ ຫຼືວ່າ 20 ປາຍປີຕົ້ນໆ ເຂົ້າຮ່ວມຂະບວນການອຸ້ມບຸນ, ເຊິ່ງວ່າມີຄົນຕ່າງປະເທດເປັນຜູ້ຊີ້ແນະນຳທາງຕ່າງໆເນາະ, ຫຼາຍປັດໄຈ ຫຼາຍຢ່າງທີ່ເຮັດໃຫ້ເຂົາຕັດສິນໃຈເຂົ້າ. ຫຼາຍຄົນຮູ້ຢູ່ແລ້ວວ່າມັນສ່ຽງ, ແຕ່ວ່າຫຼາຍຄົນກະມີຊີວິດທີ່ບໍ່ຄ່ອຍດີປານໃດ, ກະຊີວິດທີ່ບໍ່ຄ່ອຍມີທາງເລືອກປານໃດ ວ່າຊັ້ນຊະເນາະ, ກໍເລີຍວ່າຕັດສິນໃຈເຂົ້າໄປ. ເລື່ອງສ່ຽງນີ້ເຂົາຮູ້ຢູ່ແລ້ວເນາະ, ຕອນນີ້ເຈົ້າໜ້າທີ່ກຳລັງກວາດລ້າງຫຼາຍເນາະ. ລ່າສຸດເຈົ້າໜ້າທີ່ຕຳຫຼວດຈັບໄດ້ແລ້ວ 21 ຄົນ ທີ່ວ່າເປັນຄົນລາວໃນຂະບວນການອຸ້ມບຸນ. ເຈົ້າໜ້າທີ່ວິຊາສະເພາະກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ນຳກຳລັງເຂົ້າຈັບກຸມກຸ່ມເປົ້າໝາຍເນາະ, ກຸ່ມແກ້ງຮັບຈ້າງຖືພາ ຫຼືວ່າແກ້ງອຸ້ມບຸນດັ່ງກ່າວເນາະ ຢູ່ທີ່ໂຮງໝໍເອກະຊົນແຫ່ງໜຶ່ງ. ສາມາດຈັບກຸມໄດ້ທັງໝົດເນາະ ກໍຄື 26 ຄົນ, ໃນນີ້ເປັນຄົນສັນຊາດລາວຈຳນວນ 21 ຄົນ, ສັນຊາດຈີນອີກສາມຄົນ ແລະ ສັນຊາດມຽນມາສອງຄົນ, ພ້ອມທັງເຂົ້າກວດຄົ້ນສະຖານທີ່ໃນການສີດໂຕອ່ອນ. ໂດຍການລາຍງານຂອງໜັງສືພິມຄວາມສະຫງົບປະຕິບັດດັ່ງກ່າວ ເກີດຂຶ້ນເນາະ ໃນວັນທີ 3 ເມສາ ປີ 2025 ໂດຍການສົມທົບລະຫວ່າງເຈົ້າໜ້າທີ່ຕຳຫຼວດ ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຈຶ່ງໄດ້ສົມທົບກັບເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງນ້ຳທາ ແລະ ເຈົ້າໜ້າທີ່ກ່ຽວຂ້ອງຂອງແຂວງຫຼວງນ້ຳທາ ຜ່ານການກວດຄົ້ນ ຄົ້ນພົບເນາະ ເຄື່ອງຂອງກາງທີ່ເປັນຄອມພິວເຕີຈຳນວນເຈັດເຄື່ອງ, ເຄື່ອງກວດເອັກໂຄຈຳນວນສາມເຄື່ອງ ແລະ ຕູ້ປັບອຸນຫະພູມສຳລັບການເກັບນ້ຳເຊື້ອ ຫຼືວ່າອະສຸຈິສະເປີມ ຈຳນວນແປດໜ່ວຍ, ກ້ອງຈຸລະທັດຈຳນວນຫ້າເຄື່ອງ, ຖັງເກັບນ້ຳເຊື້ອຈຳນວນໜຶ່ງຖັງ ແລະ ເຄື່ອງເຈີນີໄບໂອແມັດເນາະ ເຊິ່ງເຄື່ອງບັນທຶກຂໍ້ມູນຈຳນວນໜຶ່ງເຄື່ອງເນາະ, ຕຽງສຳລັບນ້ຳເຊື້ອເນາະ, ຕຽງສຳລັບການສີດນ້ຳເຊື້ອ ແລະ ກະເກີດລູກຈຳນວນສອງຕຽງ, ພ້ອມທັງເຄື່ອງອຸປະກອນການແພດທີ່ໃຊ້ເຂົ້າໃນການສີດໂຕອ່ອນເປັນຈຳນວນຫຼາຍ. ທາງເຈົ້າໜ້າທີ່ຈຶ່ງໄດ້ນຳເອົາພວກກ່ຽວທັງໝົດ 26 ຄົນມາດຳເນີນການສອບສວນສືບສວນ. ຜ່ານການສືບສວນສອບສວນ ສາມາດຮູ້ໄດ້ວ່າມີແມ່ຍິງທີ່ວ່າຖືພາຢູ່ໃນປັດຈຸບັນກໍຄືຈຳນວນ 23 ຄົນ ທີ່ເປັນສັນຊາດມຽນມາສອງຄົນ, ໃນນີ້ມີແມ່ຍິງທີ່ຖືພາອາຍຸຕ່ຳກວ່າ 18 ປີ ກໍຄືຈຳນວນສອງຄົນ ແລະ ຜູ້ທີ່ຖືກສົງໄສເປັນນາຍໜ້າຮັບຈ້າງໃຫ້ມີການຖືພາຈຳນວນສາມຄົນ ທີ່ເປັນຄົນສັນຊາດຈີນ. ໃນປັດຈຸບັນເຈົ້າໜ້າທີ່ກຳລັງສືບສວນຕໍ່ເນາະ ກໍຄືມີການຂະຫຍາຍຜົນນຳເອົາກຸ່ມແກ້ງທີ່ຮ່ວມຂະບວນການກະທຳຜິດດັ່ງກ່າວ ມາດຳເນີນຄະດີຕາມກົດໝາຍ. ໂດຍການຮັບຈ້າງໃຫ້ມີການຖືພາແທນ ຫຼືວ່າມີການອຸ້ມບຸນ ແມ່ນເປັນການກະທຳຜິດຕໍ່ກັບປະມວນກົດໝາຍອາຍາ ມາດຕາ 215 ການຄ້າມະນຸດ. ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກເຜົ່າເນາະ ໃຫ້ສຶກສາອົບຮົມລູກເຕົ້າຂອງຕົນເອງ ເພື່ອບໍ່ໃຫ້ຖືກຕົວະຍົວະຫຼອກລວງຊັກຊວນ ຈາກພວກນາຍໜ້າ ຫຼືວ່າຄົນບໍ່ດີທີ່ໄປຮັບຈ້າງຖືພາແທນແບບບໍ່ຖືກຕ້ອງ. ຖ້າຫາກວ່າພົບເຫັນ ຫຼືວ່າສົງໄສວ່າເປັນການຄ້າມະນຸດໃນກໍລະນີຖືພາແທນ ໃຫ້ແຈ້ງມາຫາເຈົ້າໜ້າທີ່ເນາະ ທີ່ວ່າເປັນສຳນັກງານທີ່ໃກ້ທີ່ສຸດ ຫຼືວ່າແຈ້ງເບີສາຍດ່ວນກໍໄດ້ເນາະ, ກົມຕຳຫຼວດສະກັດກັ້ນ ແລະ ການຕ້ານການຄ້າມະນຸດເນາະ 1300 ເນາະ. ອັນນີ້ສຳລັບເບີສາຍດ່ວນ ທ່ານໃດທີ່ວ່າສົງໄສກ່ຽວກັບເລື່ອງຂອງການຄ້າມະນຸດ ວ່າມີນາຍໜ້າມາຊັກຊວນຊັກຈູງຍິງສາວຕາມບ້ານຕາມຊ່ອງຂອງເຮົາ ໃຫ້ແຈ້ງໄປຫາເຈົ້າໜ້າທີ່ຕຳຫຼວດທີ່ຢູ່ໃກ້ທີ່ສຸດ ຫຼືບໍ່ກໍແຈ້ງສາຍດ່ວນໂດຍກົງ ກໍຄືໄປທີ່ 1300 1300 ອັນນີ້ຄືເບີສາຍດ່ວນການຕ້ານມະນຸດເນາະ. ແລ້ວນີ້ເຮົາມາເບິ່ງອີກໜຶ່ງຂ່າວເນາະ, ອີກໜຶ່ງລາຍທີ່ວ່າເຈົ້າໜ້າທີ່ຕຳຫຼວດສາມາດທີ່ຈະສະກັດຈັບເນາະ ຊ່ວຍໄວ້ໄດ້ຢູ່ທີ່ສະໜາມບິນ ກໍຄືເຈົ້າໜ້າທີ່ຊ່ວຍເຫຼືອຍິງສາວຈາກຂະບວນການການແຕ່ງງານ, ການແຕ່ງດອງແອບແຝງ ແລະ ກໍນຳໂຕສົ່ງຂ້າມແດນ. ກໍຄືຢູ່ບ້ານເຮົານີ້ມີຫຼາຍໃນປັດຈຸບັນ ກໍຄືເລື່ອງຂອງການມາຕົວະຍົວະຫຼອກລວງວ່າຮັກແພງກັນ ແລ້ວກະມາແຕ່ງດອງແບບປອມໆ ກໍຄືບໍ່ມີເຮັດເອກະສານຖືກຕ້ອງ ກໍໄປເຮັດແຕ່ຕາມຮີດຄອງປະເພນີຂອງຊົນເຜົ່າ ຫຼືວ່າຂອງບັນດາທ້ອງຖິ່ນ ແລ້ວແຕ່ ກໍຄືແຕ່ງງານກັນແບບຫຼອກໆ ແລ້ວກະນຳໂຕອອກໄປຕ່າງປະເທດ ໂດຍການແບບເຮັດວີຊາ ເຮັດພາສປອດ ຫຼືວ່າໜັງສືຜ່ານແດນຕ່າງໆ ໃນການທ່ອງທ່ຽວ ແລ້ວກໍໄປເລີຍເນາະ, ກໍຄືການຜິດກົດໝາຍຕັ້ງແຕ່ຕົ້ນຫັ້ນແຫຼະ. ກໍຄືຫຼາຍຄົນອາດຈະບໍ່ໄດ້ເຂົ້າໃຈເນາະ, ເພາະວ່າການແຕ່ງດອງລະຫວ່າງຄົນລາວ ແລະ ຄົນຕ່າງປະເທດ ມັນຕ້ອງແລ່ນເອກະສານຜ່ານສະຖານທູດ ຜ່ານໜ່ວຍງານນີ້ນັ້ນ ເພື່ອຈະໄດ້ມີການແຕ່ງດອງທີ່ຖືກຕ້ອງ. ແຕ່ທີ່ເຂົາເຮັດໃນປັດຈຸບັນ ກໍຄືການລັກລອບເຂົ້າມາແຕ່ງດອງຕາມຮີດຄອງປະເພນີ ແຕ່ບໍ່ຖືກຕ້ອງຕາມກົດໝາຍ, ແຕ່ຫຼາຍຄົນຄິດວ່າມັນຖືກຕ້ອງແລ້ວເນາະ, ກໍເລີຍວ່າຕົກເປັນເຫຍື່ອ. ໃນວັນທີ 14 ມີນາ ປີ 2025 ທີ່ຜ່ານມາ, ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ໄດ້ຮັບແຈ້ງຈາກກົມຕຳຫຼວດກວດຄົນເຂົ້າເມືອງ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ທີ່ປະຈຳຢູ່ດ່ານ ຕມ ສະໜາມບິນສາກົນວັດໄຕ ໄດ້ມີການສະກັດກັ້ນ ແລະ ກະຊ່ວຍເຫຼືອຍິງສາວລາວຈຳນວນໜຶ່ງຄົນ ທີ່ຖືກສົງໄສວ່າອາດຈະຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດ ໂດຍມີຊາຍຄົນຕ່າງປະເທດ ພວມພາຍິງສາວຄົນດັ່ງກ່າວແຈ້ງອອກເນາະ ເພື່ອຈະເດີນທາງໄປຕ່າງປະເທດ. ດັ່ງນັ້ນເນາະ ເຈົ້າໜ້າທີ່ທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຈຶ່ງໄດ້ມີການປະສານສົມທົບ ແລະ ກະນຳຕົວຜູ້ກ່ຽວມາດຳເນີນການສືບສວນສອບສວນ ແລະ ກະສຳພາດເບື້ອງຕົ້ນເນາະ ຈຶ່ງສາມາດກຳນົດໄດ້ວ່າ ຍິງສາວຄົນດັ່ງກ່າວເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດຈຳນວນໜຶ່ງຄົນ ແລະ ສາມາດກັກຕົວຜູ້ຖືກຫາໄດ້ສາມຄົນ ເປັນເພດຍິງໜຶ່ງຄົນ, ໃນນີ້ເປັນຄົນຕ່າງປະເທດໜຶ່ງຄົນ. ປັດຈຸບັນກຳລັງສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍເນາະ. ອັນນີ້ກໍຄືອີກໜຶ່ງເຄສທີ່ວ່າເຈົ້າໜ້າທີ່ຕຳຫຼວດຢູ່ທີ່ ຕມ ຂອງດ່ານສາກົນວັດໄຕເນາະ ກໍຄືຢູ່ທີ່ສະໜາມບິນສາກົນວັດໄຕ ທີ່ເພິ່ນຈັບພິລຸດໄດ້ເນາະ ເບິ່ງມີຄວາມຜິດປົກກະຕິ ເພາະວ່າຍິງສາວຄົນລາວທີ່ມີການດຳເນີນເອກະສານຕ່າງໆ ໂດຍຄົນຕ່າງປະເທດ ເພື່ອທີ່ຈະເອົາໂຕຂອງຍິງສາວດັ່ງກ່າວ ເດີນທາງອອກນອກປະເທດ ຫຼືວ່າອອກຈາກ ສປປ ລາວ ໄປເນາະ. ອັນນີ້ກໍຄືຄວາມໂຊກດີຂອງຍິງສາວຄົນດັ່ງກ່າວ ທີ່ເຈົ້າໜ້າທີ່ເພິ່ນບໍ່ລະເລີຍໃນການປະຕິບັດໜ້າທີ່ ເອົາໃຈໃສ່ ແລະ ກະສາມາດທີ່ຈະສະກັດຈັບໄວ້ໄດ້ ກະສາມາດທີ່ຈະຊ່ວຍເຫຼືອຍິງສາວຄົນດັ່ງກ່າວ. ຄັນບໍ່ດັ່ງນັ້ນເນາະ ກະຈະຕົກເປັນເຫຍື່ອຂອງຂະບວນການການຄ້າມະນຸດຢ່າງແນ່ນອນ. ຖ້າວ່າວິດຈາກ ສປປ ລາວ ຫຼືວ່າອອກຈາກສະໜາມບິນສາກົນວັດໄຕໄປໄດ້ແລ້ວ ກະບໍ່ຮູ້ເລີຍວ່າຊະຕາຊີວິດຂອງສາວຄົນດັ່ງກ່າວຈະເປັນແນວໃດ, ເພາະວ່າອັນນີ້ກໍຄືຂະບວນການຂອງການຄ້າມະນຸດທີ່ແທ້ຈິງ, ແຕ່ວ່າເຈົ້າໜ້າທີ່ສາມາດທີ່ຈະເບິ່ງອອກ ແລະ ກໍສາມາດສະກັດຈັບໄວ້ໄດ້ທັງໝົດສາມຄົນ ລວມທັງຍິງສາວເນາະ. ຄືການຄ້າມະນຸດເປັນຊ່ອງທາງຫາເງິນທີ່ງ່າຍເນາະ, ໃນປັດຈຸບັນກໍຄືຫຼາຍຄົນນີ້ຜັນໂຕໄປເປັນແມ່ເລົ້າ ໄປເປັນນາຍໜ້າຫຼາຍເນາະ. ການຄ້າມະນຸດນີ້ມັນເປັນຊ່ອງທາງທີ່ຫາເງິນໄດ້ງ່າຍ ຫາເງິນໄດ້ໄວ ແລ້ວກໍຫາເງິນໄດ້ເທື່ອໜຶ່ງຈຳນວນຫຼາຍໆເນາະ, ເພາະວ່າຢ່າງໜ້ອຍນີ້ສົ່ງໂຕຜູ້ຍິງສາວອອກໃຫ້ນາຍໜ້າຕ່າງປະເທດໄດ້ ຢ່າງໜ້ອຍໆ ຢ່າງບໍ່ໄດ້ກໍຄື 30 ລ້ານຫາ 50 ລ້ານແນ່ນອນ. ສະນັ້ນກໍບໍ່ແປກໃຈເນາະວ່າເປັນຫຍັງຫຼາຍຄົນທີ່ບໍ່ມີວຽກເຮັດງານທຳ ຫຼັງໆມານີ້ກໍຜັນໂຕໄປເປັນນາຍໜ້າໃນການຈັດຫາຍິງສາວເພື່ອສົ່ງໄປຍັງຕ່າງປະເທດ. ຫຼັກໆທີ່ເຮົາຮູ້ນຳກັນແນ່ນອນກໍຄືປະເທດຈີນເນາະ, ບໍ່ມີປະເທດອື່ນທີ່ວ່າເຂົ້າມາລັກສະນະແບບນີ້. ສ່ວນໃຫຍ່ກໍຈະເປັນຂະບວນການຄ້າມະນຸດທີ່ມາຈາກຈີນ, ມັນຈະມີນາຍໜ້າຝັ່ງຄົນຈີນ, ມັນຈະມີນາຍໜ້າຝັ່ງຄົນລາວທີ່ເຂົາເຈົ້າປະສານຫາກັນ, ກໍຄືນາຍໜ້າທາງຄົນຈີນກໍຈະປະສານກັບລູກຄ້າວ່າຕ້ອງການຍິງສາວ, ທາງນາຍໜ້າຄົນຈີນກໍຈະປະສານມາຫານາຍໜ້າຄົນລາວເປັນຕົວກາງເນາະ. ນາຍໜ້າຄົນລາວກໍຈະໄປຈັດຫາຍິງສາວຕາມບ້ານຕາມຊ່ອງ ເຜີໆກັບພີ່ນ້ອງກັນເອງ ແລ້ວກໍຈັດສົ່ງໄປໃຫ້ນາຍໜ້າທາງຝັ່ງນັ້ນ. ອັນນີ້ກໍຄືງ່າຍໆເນາະ ການຜັນໂຕເປັນນາຍໜ້າ. ຄືບາງຄົນນີ້ເຄີຍເປັນເຫຍື່ອມາກ່ອນ, ເຄີຍເປັນເຫຍື່ອຂອງຂະບວນການຄ້າມະນຸດໄປໃນຕ່າງປະເທດເນາະ, ໄປແລ້ວຊີວິດມັນບໍ່ປະສົບຄວາມສຳເລັດ, ອາດຈະບໍ່ໄດ້ດັ່ງໃຈ, ຕອນໄປກໍຫວັງລວຍ, ແຕ່ຕອນກັບມານີ້ແທບຈະເອົາຊີວິດບໍ່ລອດເນາະ, ເພາະວ່າມັນບໍ່ເປັນດັ່ງຄິດ. ເພາະວ່າຜູ້ຊາຍຈີນທີ່ຕ້ອງການຍິງສາວລາວສ່ວນໃຫຍ່ ມັນບໍ່ແມ່ນຄົນລ່ຳຄົນລວຍ, ສ່ວນໃຫຍ່ຄົນເຮັດຮົ້ວເຮັດສວນຕາມຊົນນະບົດ ທີ່ຜູ້ຍິງຈີນເຂົາເຈົ້າບໍ່ເລືອກເນາະ, ເພາະວ່າຜູ້ຍິງຈີນເຂົາຫວງເນາະ, ຫວງຫຼາຍຢ່າງ, ເພາະວ່າຄົນຈີນເຂົາກໍຫາເງິນເກັ່ງ, ຜູ້ຍິງຈີນນີ້ຫາເງິນເກັ່ງ. ສອງມາກໍຄືເຂົາຢ້ານໄດ້ລູກຜູ້ຍິງ, ຖ້າໄດ້ລູກຜູ້ຍິງນີ້ ສັງຄົມຈີນບໍ່ຕ້ອງການ, ເຂົາຕ້ອງການແຕ່ລູກຜູ້ຊາຍ, ເພາະວ່າເຂົາເຈົ້າໃຊ້ລູກຜູ້ຊາຍໃນການສືບສົມບັດ ຫຼືວ່າສືບກິດຈະການຫຍັງຕ່າງໆເນາະ. ສະນັ້ນຜູ້ຍິງນີ້ເຂົາບໍ່ຄ່ອຍຕ້ອງການປານໃດ ແລະ ຜູ້ຍິງຈີນກໍບໍ່ຢາກແຕ່ງງານເນາະ, ເພາະວ່າຄັນແຕ່ງງານມາໄດ້ລູກສາວນີ້ ມັນຈະເປັນພາລະ ແລະ ກະຄອບຄົວກໍບໍ່ຕ້ອງການປານໃດ. ສະນັ້ນເນາະ ຜູ້ຍິງຈີນພະຍາຍາມທີ່ຈະເຮັດວຽກເກັ່ງໆ ຫາເງິນລ້ຽງຕົນເອງ ແລະ ຜູ້ຊາຍຈີນທີ່ຜູ້ຍິງຈີນບໍ່ເລືອກ ໝາຍຄວາມວ່າຜູ້ຊາຍເຫຼົ່ານັ້ນຄືຄົນທີ່ບໍ່ເປັນຕາເອົາ, ຖ້າເປັນພາສາບ້ານເຮົາກໍຄືນີ້ແຫຼະ ຖານະບໍ່ຄ່ອຍດີປານໃດ ເຮັດຮົ້ວເຮັດສວນແບບນີ້. ສະນັ້ນຫາເມຍຍາກໃນຈີນ ກໍເລີຍຕ້ອງໄປຫາຜ່ານເອເຈນຊີໃນການທີ່ຈະຫາເມຍຈາກຕ່າງປະເທດ ເພື່ອທີ່ຈະໄປອຸ້ມບຸນ ຫຼືວ່າໄປມີລູກໃຫ້ເຂົາເຈົ້າເນາະ. ຫຼັງຈາກນັ້ນແລ້ວ ເຂົາເຈົ້າກໍອາດຈະ ຖ້າວ່າເຂົາຮັກ ເຂົາກໍເອົາຢູ່ຕໍ່, ຖ້າບໍ່ຮັກ ເຂົາກໍສົ່ງກັບເນາະ. ສ່ວນໃຫຍ່ຈະເປັນລັກສະນະແບບນັ້ນ. ບາງຄົນເຄີຍຕົກເປັນເຫຍື່ອມາກ່ອນ, ເຄີຍໄປຢູ່ຈີນມາກ່ອນ, ຮູ້ຊ່ອງທາງຕ່າງໆເນາະ, ຮູ້ວ່າໄປແລ້ວຕົວເອງບໍ່ປະສົບຄວາມສຳເລັດ, ໜີຕາຍກັບຄືນມາຢູ່ທີ່ບ້ານເຮົາ, ແຕ່ສຸດທ້າຍມາຜັນໂຕເອງວ່າມາເປັນແມ່ເລົ້າໃນການຈັດຫາເນາະ ຍິງສາວຕ່າງໆ ເພື່ອທີ່ຈະສົ່ງໃຫ້ກັບນາຍໜ້າທາງຝັ່ງຈີນ. ຍ້ອນຫຍັງ? ຍ້ອນວ່າຕົວເອງເຄີຍໄປ, ຕົວເອງຮູ້ຂະບວນການ, ຮູ້ຂັ້ນຕອນຕ່າງໆ ໃນການດຳເນີນການ ໃນການທີ່ຈະເປັນແມ່ເລົ້າເນາະ, ເພາະວ່າຕົວເອງຖືກຕົວະມາກ່ອນ, ສະນັ້ນຕົວເອງຈຶ່ງຮູ້ຂັ້ນຕອນ. ສຸດທ້າຍຕົວເອງຜັນໂຕມາເປັນແມ່ເລົ້າຊະເອງ ເພາະວ່າໄປຮູ້ເຫັນຊ່ອງທາງທີ່ມັນຫາເງິນໄດ້ງ່າຍເນາະ. ແນ່ນອນ ການເຮັດຜິດກົດໝາຍນີ້ຫາເງິນໄດ້ງ່າຍ, ບໍ່ວ່າຈະເປັນເລື່ອງຂອງການຄ້າຂາຍຢາເສບຕິດ ຫຼືບໍ່ວ່າຈະເປັນການຄ້າມະນຸດກໍດີ, ທຸກຢ່າງທີ່ມັນຜິດກົດໝາຍມັກຈະຫາເງິນໄດ້ງ່າຍ. ສະນັ້ນເນາະ ມັນຈຶ່ງມີກົດໝາຍຕົວນີ້ຂຶ້ນມາເນາະ. ການຄ້າມະນຸດກໍເປັນສິ່ງທີ່ຜິດກົດໝາຍ, ຖ້າວ່າເຮັດແລ້ວເນາະ ເຂົາເຈົ້າຈັບໄດ້ ໂທດກໍຈະໜັກສົມຄວນສຳລັບການຄ້າມະນຸດ, ບໍ່ສະເພາະແຕ່ໃນ ສປປ ລາວ, ຕ່າງຊາດ ຫຼືວ່າສາກົນກໍໜັກເຊັ່ນດຽວກັນສຳລັບໂທດຂອງການຄ້າມະນຸດ, ເພາະວ່າອັນນີ້ເປັນສິ່ງທີ່ມັນບໍ່ຄວນເກີດຂຶ້ນ, ເພາະວ່າມະນຸດບໍ່ແມ່ນສິນຄ້າ, ແຕ່ເອົາມະນຸດມາເປັນສິນຄ້າ, ສະນັ້ນຖືວ່າເປັນສິ່ງທີ່ຜິດທາງກົດໝາຍ ແລະ ກໍສິນລະທຳພ້ອມເນາະ. ຄືບວກກັບສະພາບເສດຖະກິດຂອງລາວໃນປັດຈຸບັນ, ມັນກໍເປັນອີກປັດໄຈໜຶ່ງທີ່ບີບຄັ້ນໃຫ້ຄົນຫຼາຍຄົນຕັດສິນໃຈເຮັດສິ່ງທີ່ມັນສ່ຽງຂຶ້ນໃນການດຳລົງຊີວິດ, ໂດຍສະເພາະປະ ບັນຫາເລື່ອງຂອງຄ່າຄອງຊີບໃນຄອບຄົວ, ບໍ່ວ່າຄອບຄົວໃດກໍຕາມ, ໂດຍສະເພາະຄອບຄົວທີ່ເປັນຄອບຄົວໃຫຍ່ ແຕ່ມີລາຍໄດ້ໜ້ອຍ, ໂຕນີ້ກໍຈະປະສົບກັບບັນຫາເລື່ອງຂອງໄພພິບັດທາງຄ່າຄອງຊີບເນາະ. ສະນັ້ນ ບໍ່ຕ້ອງແປກໃຈເລີຍວ່າເປັນຫຍັງຫຼາຍຄອບຄົວຈຶ່ງຕ້ອງດີ້ນລົນຫາທຸກວິທີທາງ ເພື່ອທີ່ຈະເຮັດໃຫ້ຊີວິດການເປັນຢູ່ມັນສືບຕໍ່ໄປໄດ້ ຫຼືວ່າເຮັດໃຫ້ຊີວິດການເປັນຢູ່ມັນດີຂຶ້ນ. ຄືບາງຄັ້ງການຫາເງິນແບບປົກກະຕິມັນບໍ່ທ່ວງບໍ່ທັນເນາະ, ສະນັ້ນຕ້ອງເຮັດຈັ່ງໃດກໍໄດ້ໃຫ້ມັນມີຊ່ອງທາງຫາເງິນທີ່ມັນເພີ່ມໄວ້ເນາະ. ຕົວຢ່າງຄືການອຸ້ມບຸນ, ອຸ້ມບຸນກໍໄດ້ປະມານ 100 ປາຍລ້ານກີບແບບນີ້ເນາະ ຫຼືວ່າໄດ້ປະມານເທົ່າໃດ 40,000 ຢວນ ປະມານນີ້ເນາະ, ກໍເຮັດໃຫ້ມັນໄດ້ມາເປັນກ້ອນ, ເຖິງແມ່ນວ່າມັນຈະໃຊ້ເວລານານ ຢ່າງຕ່ຳ 9 ເດືອນເນາະ, 8-9 ເດືອນເນາະ ກໍຈະໄດ້ມາເນາະ, ແຕ່ມັນກໍບໍ່ງ່າຍປານໃດດອກເນາະ, ເພາະວ່າມັນກໍແລກດ້ວຍຫຼາຍຢ່າງ. ຖ້າວ່າເຮົາອຸ້ມບຸນໄປ ສະໝາຍຄວາມວ່າສະພາບຮ່າງກາຍເຮົາມັນກໍຈະບໍ່ຄືເກົ່າ. ຖ້າເຮົາໄປແຕ່ງງານໃໝ່, ຖ້າຄອບຄົວທີ່ເຮົາຈະຫວັງວ່າຈະສ້າງໃຫ້ມັນສົມບູນ, ເຂົາຮູ້ວ່າເຮົາມີລູກມາກ່ອນ, ຜ່ານການອຸ້ມບຸນມາກ່ອນແບບນີ້, ມັນກໍຈະບໍ່ດີປານໃດສຳລັບອະນາຄົດເນາະ, ມັນກໍຈະບໍ່ສົດໃສຢ່າງແນ່ນອນ. ແຕ່ກໍເຂົ້າໃຈໄດ້ເນາະວ່າເປັນຫຍັງຊຸມື້ນີ້ຄົນຈຶ່ງຕັດສິນໃຈເຮັດແບບນີ້, ເພາະວ່າບັນຫາຄອບຄົວເນາະ, ຄ່າໃຊ້ຈ່າຍໃນຄອບຄົວ ມັນກໍຕ້ອງໄດ້ດີ້ນລົນເຮັດທຸກວິທີທາງເພື່ອທີ່ຈະເອົາຊີວິດລອດ. ທຸກຄົນຮູ້ຢູ່ແລ້ວວ່າມັນສ່ຽງ, ທຸກຄົນຮູ້ຢູ່ແລ້ວວ່າມັນອັນຕະລາຍ, ແຕ່ເປັນຫຍັງເນາະ ຈຶ່ງເຮັດແບບນັ້ນ? ກໍຍ້ອນວ່າຊີວິດບໍ່ຄ່ອຍມີທາງເລືອກ, ຍິ່ງຄອບຄົວຍາກຈົນ ຍິ່ງບໍ່ໄດ້ມີທາງເລືອກຫຼາຍເນາະ. ສະນັ້ນຈຶ່ງເຮັດໃຫ້ຕັດສິນໃຈ ທັງໆທີ່ຮູ້ວ່າມັນສ່ຽງ, ຮູ້ວ່າມັນອັນຕະລາຍ, ຮູ້ວ່າມັນເປັນຂະບວນການຄ້າມະນຸດ, ແຕ່ກໍຢາກຈະເຂົ້າໄປສະແຫວງຫາຜົນປະໂຫຍດ, ຫາເງິນຫາຄຳມາລ້ຽງຊີບຂອງຕົນເອງ. ອັນນີ້ເຂົ້າໃຈໄດ້ຢູ່, ແຕ່ວ່າມັນກໍເປັນສິ່ງທີ່ຜິດກົດໝາຍເນາະ. ບໍ່ວ່າເຫດຜົນໃດກໍຕາມເນາະ, ກໍຄືການຄ້າມະນຸດມັນເປັນສິ່ງທີ່ຜິດກົດໝາຍ, ບໍ່ສະເພາະແຕ່ ສປປ ລາວ, ແຕ່ເປັນກົດໝາຍສາກົນຢູ່ປະເທດໃດກໍຕາມ. ການຄ້າມະນຸດຖືວ່າເປັນສິ່ງທີ່ຜິດກົດໝາຍທັງໝົດ ແລະກະເຈົ້າໜ້າທີ່ທົ່ວໂລກກໍພະຍາຍາມທີ່ຈະປາບປາມຢ່າງຕໍ່ເນື່ອງ. ແຕ່ໃນລາວເຮົາໃນປັດຈຸບັນກັບມາຮຸນແຮງຂຶ້ນ ຍ້ອນວ່າຄົນຈີນເຂົາເຈົ້າເຂົ້າມາຄ້າຍໆວ່າຊື້ໂຕໃນບ້ານເຮົາ, ບໍ່ວ່າຈະເຂົ້າມາດ້ວຍຕົນເອງ, ການຊື້ຈ້າງຈອບອອຍ ຫຼືວ່າການມາແຕ່ງງານແບບປອມໆ ທີ່ບໍ່ມີເອກະສານທາງການຖືກຕ້ອງ, ອັນນັ້ນກະເປັນອີກໜຶ່ງຂະບວນການເນາະ. ຢາກໃຫ້ທຸກຄົນຄິດ ແລະກະໄຕ່ຕອງໃຫ້ດີກ່ອນຕັດສິນໃຈເຂົ້າຮ່ວມຂະບວນການຄ້າມະນຸດ. ລາຍໄດ້ດີຈິງ, ລາຍໄດ້ຫຼາຍຈິງ, ແຕ່ມັນກະສ່ຽງ. ຄືບາງຄັ້ງນີ້ ຖ້າວ່າເຮົາຜິດພາດໄປແລ້ວເນາະ, ເຮົາຜິດຄາດຜິດພາດມາແລ້ວເນາະ, ອາດຈະຕັ້ງໂຕບໍ່ໄດ້ອີກເລີຍ. ຄືບາງຄົນນີ້ໄປຈີນມານີ້ ບາງທີນີ້ກັບມາເປັນບ້າເປັນບໍ ຍ້ອນວ່າເສຍຈິດເນາະ, ເພາະວ່າເຮົາກໍບໍ່ຮູ້ວ່າເຂົາເຈົ້າໄປແລ້ວມັນເຈີຫຍັງມາເນາະ, ຄວາມຮຸນແຮງຕ່າງໆ, ສິ່ງທີ່ບໍ່ເຄີຍພົບບໍ່ເຄີຍພໍ້. ບາງຄົນຢູ່ກັບຄອບຄົວເປັນສາວນ້ອຍ 10 ປາຍປີ ໄປຢູ່ຈີນກັບມາສະພາບບໍ່ຄືເກົ່າເນາະ. ຫຼືທ່ານໃດທີ່ວ່າຮູ້ເບາະແສເນາະ, ອັນນີ້ກໍເຊີນຊວນເລີຍ. ທ່ານໃດທີ່ວ່າຮູ້ເບາະແສຂອງຂະບວນການຄ້າມະນຸດ, ຈົ່ງຊ່ວຍກັນເປັນຫູເປັນຕາ ແລະກະລາຍງານເຈົ້າໜ້າທີ່ໃຫ້ກວດສອບໂດຍດ່ວນ, ເພາະວ່າແຕ່ລະສັງຄົມໃນບ້ານເຮົາກໍຄ່ອນຂ້າງທີ່ຈະມີແມ່ເລົ້າ ຫຼືວ່າມີນາຍໜ້າຄ່ອນຂ້າງທີ່ຈະຫຼາຍໃນການຈັດຫາຍິງສາວທີ່ຈະສົ່ງໄປຍັງປະເທດຈີນ. ຈັ່ງໃດກໍຕາມ, ຢ່າປ່ອຍໃຫ້ພວກເຫັນແກ່ໂຕ, ພວກເຫັນແກ່ໄດ້ເນາະ, ພວກທີ່ລືມສິນລືມທຳແບບນີ້ເນາະ ໃນການຄ້າມະນຸດ, ຢ່າໃຫ້ເຂົາເອົາລູກຫຼານຂອງເຮົານີ້ໄປເປັນເຄື່ອງມືໃນການຫາກິນ, ບໍ່ຢາກໃຫ້ເອົາລູກຫຼານຂອງເຮົານີ້ໄປເປັນສິນຄ້າໃນການຈຳໜ່າຍໄປຍັງຕ່າງປະເທດ ໃຫ້ພວກທີ່ມັນເປັນຂະບວນການຄ້າມະນຸດເນາະ. ສະນັ້ນຢ່າປ່ອຍເນາະ, ກໍຄືເປັນຫູເປັນຕາໃຫ້ແກ່ເຈົ້າໜ້າທີ່ໃນການລາຍງານ. ຖ້າວ່າເຮົາເຫັນກໍສອດສ່ອງດູແລເນາະ, ຢ່າລືມຕິດຕໍ່ໄປຫາເຈົ້າໜ້າທີ່ຕຳຫຼວດ, ກໍຄືສາຍດ່ວນກົມຕຳຫຼວດສະກັດກັ້ນ ແລະກະຕ້ານການຄ້າມະນຸດ. ສາຍດ່ວນຂອງເຂົາເຈົ້າກໍຄື 1300 ເນາະ, ສາຍດ່ວນການຄ້າມະນຸດກໍຄື 1300 ຈະມີຄົນຮັບສາຍຕະຫຼອດເວລາ ແລະກໍມີເບີ WhatsApp ເນາະ, ສຳລັບທ່ານໃດທີ່ວ່າບໍ່ສະດວກທີ່ຈະໂທໄປ ກໍແຊັດໄປບອກເພິ່ນໄດ້ ຫຼືວ່າຖ່າຍຮູບຫຼັກຖານຕ່າງໆສົ່ງໄປໃຫ້ເພິ່ນໄດ້ ທີ່ເບີ 020-2288-1300, 020-2288-1300 ເນາະ. ອັນນີ້ກໍຄືເບີສາຍດ່ວນສຳລັບແຈ້ງເຈົ້າໜ້າທີ່ ສຳລັບທ່ານໃດທີ່ວ່າພົບເຫັນເລື່ອງຂອງຂະບວນການຄ້າມະນຸດ ຫຼືວ່າຍິງສາວທີ່ເປັນນາຍໜ້າ ຫຼືວ່າເປັນແມ່ເລົ້າ ກຳລັງມາຊື້ຈ້າງຈອບອອຍເອົາລູກຫຼານຂອງເຮົາ, ບໍ່ວ່າຈະຜ່ານສື່ອອນລາຍ Facebook ຫຼືວ່າ TikTok ອີ່ຫຍັງກໍແລ້ວແຕ່ ຫຼືວ່າເຂົ້າພົບປະກັນຕາມສະຖານບັນເທີງຕ່າງໆ. ຖ້າຫາກວ່າຮູ້ ຢ່າລືມແຈ້ງໄປທີ່ເບີເຈົ້າໜ້າທີ່ ກໍຄືສາຍດ່ວນ 1300 ເນາະ ໄດ້ຕະຫຼອດ 24 ຊົ່ວໂມງ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງເຮົາ, ຢາກໃຫ້ທຸກຄົນປອດໄພ ແລະກໍຫ່າງໄກຈາກຂະບວນການການຄ້າມະນຸດ, ເພາະວ່າລູກຫຼານຂອງເຮົາບໍ່ແມ່ນສິນຄ້າຂອງຜູ້ໃດເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງດື່ມໜັກໆໃນປັດຈຸບັນ, ແນ່ນອນລະ ການດື່ມເຄື່ອງດື່ມແອລກໍຮໍ ກໍຄືການທຳລາຍເຊວຕັບໂດຍກົງເນາະ. ເວລາເຮົາດື່ມຫຼາຍໆ ຕັບກໍຈະເຮັດວຽກບໍ່ເຕັມທີ່, ຕື່ນເຊົ້າມາກໍຈະມີອາການເມົາຄ້າງ ແລະກະງ່ວງຊຶມ, ບໍ່ສາມາດທີ່ຈະໄປເຮັດວຽກຕາມປົກກະຕິໄດ້. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. D Plus ບໍ່ສະເພາະແຕ່ເປັນຜະລິດຕະພັນປົກປ້ອງຕັບ, ແຕ່ຍັງເປັນຢາທີ່ຊ່ວຍແກ້ເມົາຄ້າງໄດ້ດີ. ສຳລັບທ່ານໃດທີ່ວ່າຕື່ນມາແລ້ວຮູ້ສຶກງ່ວງຊຶມເນາະ, ລອງກິນໂຕນີ້ໃສ່ ແລະໄປເຮັດວຽກໄດ້ປົກກະຕິຢ່າງແນ່ນອນ, ຄືກັບຂ້າພະເຈົ້າທີ່ກິນທຸກວັນ. ແລະຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ, ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມເນາະ ກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງນີ້ຖືວ່າເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.